ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ພົບກັບຂ້າພະເຈົ້າ ສຸກ Channel ຫຼືວ່າຜູ້ບ່າວບ້ານນອກຄືເກົ່າເນາະ. ແລ້ວມື້ນີ້ເຮົາມີມາຢູ່ທີ່ໜອງ ແນ່ ໜອງ ກໍຄືມື້ນີ້ເຮົາຊິມາຕຶກປາ ຫຼືວ່າປີ້ງປາຂ້າງໜອງເລີຍເນາະມື້ນີ້. ແຕ່ວ່າມື້ນີ້ຢູ່ບ້ານສ່ຽວເບັກເນາະ, ບ້ານສ່ຽວເບັກຢູ່ທີ່ປາກທາງ ນະຄອນຫຼວງວຽງຈັນນີ້ແຫຼະ. ແລ້ວຜູ້ໃດເຄີຍມາກໍມາທາງພີ້ໄດ້ເນາະ. ແຕ່ມື້ນີ້ເຮົາມີສະປອນເຊີໃຫຍ່ ຄືທ່ານເພັດສະໄໝ ກຳລັງຊິດເບັດຢູ່ເນາະ. ດຽວຈັ່ງໃດເຮົາເດຊິໄປເບິ່ງໃນການຊິດເບັດມື້ນີ້ວ່າຊິໄດ້ບໍ່. ໜອງມື້ນີ້ກໍບໍ່ໃຫຍ່ປານໃດ, ໜອງນ້ອຍໆ ແຕ່ວ່າຫຼາກຫຼາຍທາງດ້ານຊັບພະຍາກອນໃນນ້ຳເນາະ ຄືປູປານີ້ແຫຼະ. ຫອຍກໍມີຫຼາຍ. ມັນເບິດນະ. ມຶງກະວ່າຊິໄດ້ຢູ່ບໍ່ມື້ນີ້? ກູຄິດວ່າກູບໍ່ເດີ ກູແຮ່ງປາບໍ່ກິນກູດອກ. ມັນໜາ ມຶງຫັ້ນບໍ່ຄວນ ບໍ່ສົມຊິໃຫ້ປາກິນເນາະ. ຜັກກະເສດກໍຫຼາຍ ຫຼາຍ ຜັກກະເສດນີ້ ງາມໆເດ້ ຜັກກະເສດນີ້. ກິນກັບກ້ອຍກັບລາບນີ້ ລາບປາ. ຫອຍກໍມີ ຫອຍຂີ້ກະຕ່າຍ ເຂົາເອີ້ນວ່າຫອຍຈູບເນາະ ຫອຍຈູບຫຼາຍ. ເອົາແລ້ວບາດນີ້ ຖືກລະພີ່ນ້ອງ ນີ້. ເອີ ຕົວສ່ຳນັ້ນນີ້ກໍໂຫ ໂອ້ ນີ້ກໍເປັນມື້ອັນນັ້ນໄດ໋ນີ້ເນາະ. ປານິນ ປານິນ. ມາແລ້ວ ມາແລ້ວ ມື້ນີ້ມາແລ້ວ ໂຕໜຶ່ງລະ ຖືວ່າສຸດຍອດ. ອັນນັ້ນ ໝາພານເຮົາ ໂອ້ ບໍ່ແມ່ນ ໝໍພານເຮົາ ໝາພານ. ກະບໍ່ໃຫຍ່ປານໃດເນາະ ໂຕສົມມາພາຄວນ. ຖືວ່າມັນກະບ່ອນດີເດ້ປາເນາະ ມັນກະບໍ່ອັນນີ້. ຖ້າເບິ່ງພີ່ນ້ອງເອີຍ ເບິ່ງວ່າມື້ນີ້ຊິໄດ້ຈັກໂຕ. ແຕ່ວ່າມື້ເຊົ້ານີ້ສ່ຽວເບັກສັ່ງໄປແລ້ວ ໄດ້ປະມານຢູ່ 20 ກວ່າໂຕນີ້ແຫຼະ ເພິ່ນວ່າ. ມັນກະບ່ອນດີຢູ່ເດ້ ແຕ່ວ່າມັນຈະຂຶ້ນຢູ່ເບື້ອງແດດເນາະ ເບື້ອງແດດຕົກ ມັນຊິໄປທົນຕຶກຢູ່. ນີ້ພີ່ນ້ອງເອີຍ ໄດ້ຮຽບຮ້ອຍແລ້ວ ປາກະເດີດໂຕໜຶ່ງ. ນີ້ ອັນສີມືຜູ້ບ່າວບ້ານນອກລ້ວນໆເລີຍນີ້ເນາະ. ນັກຊິດ ນັກຊິດເລີຍນີ້ນະ ມືອາຊີບ. ກູນະມັກເຮັດກິນນະ ເປັນ ເຫຍື່ອປາຕ້ອງໃສ່ໄຂ່ມົດແດງເອົາ. ປ່ຽນຂີ້ໄປໃສ່ຕາກແດດເອົາບັດນີ້ນະ ເພາະວ່າຂ້າງນີ້ມັນບໍ່ໄດ້ລະປາ. ປ່ຽນເປັນດັງໄຟລະພີ່ນ້ອງ. ມື້ນີ້ດຽວເຮົາຊິມາປີ້ງ ແລະມີປານິນ ປານິນ ດຽວເຮົາຊິມາປີ້ງກັນມື້ນີ້. ບໍ່ແທ້ ບໍ່ມີແທ້ນີ້. ຮະ? ດຽວ ປາກວາງຫຼາຍແທ້ວ່າ. ບໍ່ແມ່ນຫອຍປາກວາງ ຫອຍຈູບ ນີ້ ນີ້ຫຼາຍ ເປັນກຳເປັນກຳເລີຍນີ້ ເອົາມານີ້ ແມ່ນເບິດເລີຍ ຫຼາຍ. ໜອງນ້ອຍໆນີ້ ແຕ່ວ່າຫຼາຍ. ປີ້ງປາທຳມະຊາດ ປີ້ງປານິນທຳມະຊາດ ແຊບ ແຊບເລີຍ ເຫຼືອງອອຍໆເດີ. ທຸກຢ່າງ ທຸກຢ່າງເປັນທຳມະຊາດເບິດເນາະ ແມ້ແຕ່ວ່າອັນປູເຮົາກໍແມ່ນເອົາໃບກ້ວຍມາປູນະ ມັນເພື່ອສຸຂະພາບທີ່ດີ. ໝາກຕ້ອງ ໝາກຕ້ອງກໍມີ ໝາກໄມ້ ໝາກສົມ ປາທີ່ຕຶກມາ ຕຶກມື້ເຊົ້ານີ້ຕົວນີ້ນະ. ປົງ ກຳລັງສະສົມດັງໄຟຢູ່ ດັງປີ້ງປາໃກ້ຊິສຸກແລ້ວລະ. ມາພີ່ນ້ອງມາກິນນຳກັນເດີ. ຢູ່ບ້ານສ່ຽວເບັກມື້ນີ້ ພໍ່ຄົວ ພໍ່ຄົວລຸ້ນໃໝ່ ມັນ ດຽວມັນຊິໃໝ່ຢູ່ເດ້ນະ. ແມ່ນ ກິນແບບທຳມະຊາດ. ປາທີ່ຕຶກອັນນີ້ ຊຟກະທະທອງອັນນີ້ ເຊຟກະທະທອງ. ເນີ້ຍ ປາໄດ້ມື້ນີ້ຕຶກເບັດ ໃຈໃຫຍ່ໃຈດີ ເພິ່ນຊິມາ ປາເດີ. ເຮັດແກງຫວາ? ແກງປານິນໃສ່ຫຍັງ? ໂອ້ໂຫ ເລີກກູຊິໄດ້ ແຕ່ຜັກຊິໄດ້ເຮັດ. ເອົາລະພີ່ນ້ອງ ມື້ນີ້ກະຖືວ່າມາຊິດເບັດຢູ່ບ້ານສ່ຽວ ກະຢູ່ໄຮ່ຢູ່ນານີ້ແຫຼະ ມີໜອງແຄມທົ່ງໄຮ່ທົ່ງນາ ປາກະພໍໄດ້ກິນຢູ່ ແຕ່ວ່າມື້ນີ້ເອົາສ່ຳນີ້ກ່ອນເນາະ ດຽວຕິດຕາມໃນຄລິບຕໍ່ໄປເນາະ. ສຳລັບຄລິບມື້ນີ້ກະເອົາພຽງສ່ຳນີ້ສາກ່ອນເນາະ ຢ່າລືມຕິດຕາມໃນຄລິບຕໍ່ໄປເດີ. ເບິ່ງແລ້ວກໍຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ໃຫ້ກັບສຸກຜູ້ບ່າວບ້ານນອກນຳແດ່ເນາະ ໃນມື້ນີ້ນະ.